ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ກ່ອນຂ້າພະເຈົ້າໄດ້ຂຽນຂ່າວວ່າ ເປັນຫຍັງມາຮອດເວລານີ້ ອາເມລິການັ້ນຍັງບໍ່ກ້າບຸກອີຣານຢູ່ ທັງໆທີ່ຂູ່ວ່າຈະໂຈມຕີ ຫຼືວ່າບຸກອີຣານມາໂດຍຕະຫຼອດ. ທີ່ສຳຄັນ ອາເມລິການັ້ນໄດ້ເຄື່ອນຍ້າຍກຳລັງພົນ ຍຸດໂທປະກອນທາງດ້ານການທະຫານປະເພດຕ່າງໆ ໄປຕາເວັນອອກກາງເກືອບໝົດແລ້ວ, ບໍ່ວ່າຈະເປັນເຮືອຮົບ, ເຮືອດຳນ້ຳ, ເຄື່ອງບິນໂຈມຕີ, ເຄື່ອງບິນຖິ້ມລະເບີດ, ເຄື່ອງບິນຕື່ມນ້ຳມັນທາງອາກາດ, ເຄື່ອງບິນເຕືອນໄພລ່ວງໜ້າ ຫຼືວ່າເຄື່ອງບິນກວດການ, ຕະຫຼອດຮອດລະບົບຕໍ່ຕ້ານຂີປະນາວຸດ ຫຼືລະບົບປ້ອງກັນໄພທາງອາກາດ. ຖືວ່າສ່ວນໃຫຍ່ນັ້ນແມ່ນໄປຮອດໄປເຖິງຕາເວັນອອກກາງເກືອບໝົດແລ້ວທ່ານຜູ້ຊົມ ແລະ ກໍຢູ່ໃນລັດສະໝີໂຈມຕີໝົດແລ້ວ. ແຕ່ເປັນຫຍັງອາເມລິກາຈຶ່ງຍັງບໍ່ທັນລົງມືໂຈມຕີ, ຍັງມີຄວາມກ້າໆກົວໆຢູ່ ຫຼືລັງເລໃຈທີ່ຈະໂຈມຕີອີຣານຢູ່? ຕາມທີ່ຂ້າພະເຈົ້າໄດ້ຕິດຕາມຂ່າວສານຈາກສຳນັກຂ່າວຕ່າງໆ ທັງມືອາຊີບ ແລະ ສະໝັກຫຼິ້ນນັ້ນ, ສັງເກດເຫັນຫຼາຍເຫດຜົນທີ່ເຮັດໃຫ້ສະຫະລັດອາເມລິການັ້ນບໍ່ກ້າໂຈມຕີອີຣານ. ເພາະອີຣານນັ້ນແມ່ນແຕກຕ່າງກັບປະເທດເວເນຊູເອລາຢ່າງສິ້ນເຊີງ. ເຮົາລອງມາເບິ່ງເຫດຜົນບາງສ່ວນທີ່ເຮັດໃຫ້ສະຫະລັດອາເມລິການັ້ນບໍ່ກ້າໂຈມຕີອີຣານ, ເຊິ່ງມີດັ່ງນີ້ທ່ານຜູ້ຊົມ. ໜຶ່ງ, ອີຣານນັ້ນໄດ້ອອກມາປະກາດວ່າຈະເຮັດສົງຄາມຄັ້ງສຸດທ້າຍກັບສະຫະລັດອາເມລິກາ ແລະ ອິດສະຣາເອວ ແບບເທໝົດໜ້າຕັກກໍວ່າໄດ້. ໝາຍຄວາມວ່າອີຣານນັ້ນຈະຂົນອາວຸດຍຸດໂທປະກອນປະເພດຕ່າງໆທີ່ມີທັງໝົດນັ້ນມາສູ້ກັບສະຫະລັດອາເມລິກາໃນຄັ້ງນີ້. ສອງ, ອີຣານນັ້ນມີອາວຸດທີ່ມີອານຸພາບທຳລາຍລ້າງສູງຫຼາຍປະເພດ ແລະ ພຽງພໍທີ່ຈະທຳລາຍຖານທັບ ແລະ ຜົນປະໂຫຍດຕ່າງໆຂອງອາເມລິກາໃນຕາເວັນອອກກາງໃຫ້ຮາບເປັນໜ້າກອງໄດ້ພາຍໃນບໍ່ພໍເທົ່າໃດນາທີ, ໂດຍສະເພາະແມ່ນໂດຣນ ແລະ ອາວຸດໄຮເປີໂຊນິກຟາຕາ ເປັນຕົ້ນ. ສາມ, ບັນດາປະເທດມຸດສະລິມອ້ອມຂ້າງອີຣານນັ້ນ, ໂດຍສະເພາະແມ່ນບັນດາປະເທດພັນທະມິດຂອງສະຫະລັດອາເມລິກາ, ປະເທດທີ່ມີຖານທັບຂອງສະຫະລັດອາເມລິກາຕັ້ງຢູ່ນັ້ນ, ຕ່າງກໍອອກມາປະຕິເສດທີ່ຈະໃຫ້ອາເມລິກາໃຊ້ນ່ານຟ້າຂອງຕົນເອງໂຈມຕີປະເທດອີຣານ. ເພາະອີຣານໄດ້ອອກມາປະກາດແລ້ວວ່າ ຖ້າຫາກວ່າປະເທດໃດກໍຕາມທີ່ອະນຸຍາດໃຫ້ອາເມລິກາໃຊ້ດິນແດນຂອງຕົນເອງໂຈມຕີອີຣານນັ້ນ, ປະເທດນັ້ນກໍຖືວ່າຕົກເປັນເປົ້າໝາຍໂຈມຕີຂອງປະເທດອີຣານແບບຖືກຕ້ອງຕາມກົດໝາຍ. ສີ່, ອາເມລິກາໄດ້ເຈລະຈາທາງລັບກັບປະເທດອີຣານ, ໂດຍອາເມລິກາໄດ້ຮ້ອງຂໍໃຫ້ປະເທດອີຣານບໍ່ໃຫ້ຕອບໂຕ້ອາເມລິກາແບບຮຸນແຮງ, ເພາະອາດເຮັດໃຫ້ສົງຄາມລະຫວ່າງອາເມລິກາກັບອີຣານນັ້ນລຸກລາມບານປາຍ ແລະ ຍາກທີ່ຈະຄວບຄຸມໄດ້. ແຕ່ຖືກອີຣານປະຕິເສດຢ່າງແຂງແຮງ ແລະ ທັງບອກວ່າຈະຕອບໂຕ້ອາເມລິກາຢ່າງໜັກ ຖ້າຫາກວ່າອາເມລິການັ້ນລົງມືໂຈມຕີປະເທດອີຣານ. ຫ້າ, ໃນພູມິພາກຕາເວັນອອກກາງນັ້ນ ມີທະຫານ ແລະ ຖານທັບອາເມລິກາຕັ້ງຢູ່ຫຼາຍແຫ່ງ. ອາເມລິກາມີທະຫານປະຈຳການໃນປະເທດຕ່າງໆ ຢູ່ພູມິພາກຕາເວັນອອກກາງນັ້ນປະມານ 40,000 ນາຍ. ຖ້າຫາກວ່າອາເມລິກາໂຈມຕີອີຣານ, ແນ່ນອນ ນາຍທະຫານພວກນີ້ກໍຈະຕົກເປັນເປົ້າຖືກໂຈມຕີກັບຈາກປະເທດອີຣານເຊັ່ນດຽວກັນ ແລະ ກໍອາດຈະເຮັດໃຫ້ເກີດໂສກອະນາດຕະກຳຂະໜາດໃຫຍ່ເກີດຂຶ້ນກັບສະຫະລັດອາເມລິກາຕາມມາກໍເປັນໄປໄດ້. ຫົກ, ປະເທດພັນທະມິດຕາເວັນອອກກາງຂອງສະຫະລັດອາເມລິກາຫຼາຍຊາດ ໄດ້ກົດດັນບໍ່ໃຫ້ສະຫະລັດອາເມລິກາໂຈມຕີປະເທດອີຣານ, ເພາະຜູ້ນຳປະເທດເຫຼົ່ານີ້ຢ້ານປະເທດຂອງຕົນຖືກລູກຫຼົງຂອງອີຣານໄປຕາມສະຫະລັດອາເມລິກາ. ເມື່ອຮອດເວລານັ້ນກໍຈະສ້າງຄວາມເສຍຫາຍແກ່ປະເທດ ແລະ ລະບົບເສດຖະກິດຂອງຕົນຢ່າງຫຼີກລ່ຽງບໍ່ໄດ້. ທີ່ສຳຄັນ ອາດຈະເຮັດໃຫ້ສົງຄາມລະຫວ່າງອາເມລິກາກັບອີຣານນັ້ນບໍ່ສາມາດຄວບຄຸມໄດ້ອີກຕໍ່ໄປ. ເຈັດ, ອີຣານນັ້ນເປັນປະເທດພັນທະມິດທີ່ສຳຄັນຂອງປະເທດຈີນ ແລະ ຣັດເຊຍໃນພູມິພາກຕາເວັນອອກກາງ, ເຊິ່ງທັງປະເທດຈີນ ແລະ ຣັດເຊຍນັ້ນ ຕ່າງກໍເປັນປະເທດມະຫາອຳນາດທາງດ້ານເສດຖະກິດ ແລະ ການທະຫານນຳກັນ. ທີ່ສຳຄັນ, ໃນບໍ່ພໍເທົ່າໃດອາທິດຜ່ານມານັ້ນ, ທັງຈີນ ແລະ ຣັດເຊຍ ຕ່າງກໍໄດ້ຂົນອາວຸດຍຸດໂທປະກອນປະເພດຕ່າງໆ ໄປມອບໃຫ້ອີຣານແບບເທນ້ຳເທທ່າກໍວ່າໄດ້. ໃນນັ້ນລວມມີທັງລະບົບປ້ອງກັນໄພທາງອາກາດ, ເຄື່ອງບິນສູ້ຮົບ ແລະ ອາວຸດປະເພດອື່ນໆ, ເຊິ່ງເປັນການບົ່ງບອກວ່າຫ້າມແຕະຕ້ອງອີຣານຢ່າງເດັດຂາດ. ແປດ, ອີຣານໄດ້ອອກມາປະກາດປິດອ່າວເປີເຊຍ ຖ້າຫາກວ່າສະຫະລັດອາເມລິກາໂຈມຕີປະເທດອີຣານ. ເປັນຫຍັງອີຣານຕ້ອງອອກມາປະກາດປິດອ່າວເປີເຊຍ? ເພາະວ່າອ່າວເປີເຊຍນັ້ນເປັນເສັ້ນທາງລຳລຽງພະລັງງານທີ່ສຳຄັນຂອງໂລກ. ຖ້າຫາກວ່າເກີດການປິດອ່າວເປີເຊຍຂຶ້ນມານັ້ນ, ງານນີ້ຕະຫຼາດພະລັງງານໂລກຕ້ອງປັ່ນປ່ວນແນ່ນອນ. ດັ່ງນັ້ນຈຶ່ງເຮັດໃຫ້ປະເທດຄ້າພະລັງງານທັງຫຼາຍຄ້ານ ແລະ ກົດດັນສະຫະລັດອາເມລິກາແບບຫົວຊົນຝາ. ເພາະພວກເຂົາເຈົ້າຮູ້ວ່າຈະມີຫຍັງເກີດຂຶ້ນ ຖ້າຫາກວ່າສະຫະລັດໂຈມຕີອີຣານ. ເກົ້າ, ນັກຮົບເກີບແຕະຮູທິສແຫ່ງເຢແມນໄດ້ອອກມາປະກາດແລ້ວວ່າ ຖ້າຫາກວ່າສະຫະລັດອາເມລິກາ ຫຼື ປະເທດພັນທະມິດຂອງອາເມລິກາໃນຕາເວັນອອກກາງປະເທດໃດຮ່ວມມືກັບອາເມລິກາໂຈມຕີອີຣານ, ພວກເຂົາກໍຈະໂຈມຕີຜົນປະໂຫຍດຂອງອາເມລິກາ ແລະ ພັນທະມິດຂອງອາເມລິກາໃນພູມິພາກຕາເວັນອອກກາງ ແລະ ທຸກຫົນທຸກແຫ່ງໃນຂອບເຂດທົ່ວໂລກ. 10, ປະເທດເກົາຫຼີເໜືອ ແລະ ປາກິສຖານນັ້ນ ໄດ້ອອກມາປະກາດແລ້ວວ່າ ສອງປະເທດນີ້ຈະສົ່ງອາວຸດຍຸດໂທປະກອນປະເພດຕ່າງໆໃຫ້ກັບອີຣານແບບບໍ່ມີເງື່ອນໄຂ ຖ້າຫາກວ່າອາເມລິການັ້ນໂຈມຕີອີຣານ. ໝາຍຄວາມວ່າສອງປະເທດນີ້ຈະຢືນຄຽງບ່າຄຽງໄຫຼ່ອີຣານ ແລະ ຈະຕໍ່ສູ້ຮ່ວມກັບອີຣານຈົນເຖິງວິນາທີສຸດທ້າຍ. 11, ຫຼັງຈາກທີ່ອາເມລິກາໄດ້ປະກາດຈະໂຈມຕີອີຣານນັ້ນ, ກໍໄດ້ເຫັນຄວາມສາມັກຄີຂອງຄົນອີຣານ, ຄົນໃນພູມິພາກຕາເວັນອອກກາງ ທີ່ປະກາດພ້ອມທີ່ຈະຢືນຄຽງບ່າຄຽງໄຫຼ່ອີຣານ. ມີຄົນເຂົ້າມາສະໝັກເປັນທະຫານໃນປະເທດອີຣານສູງເຖິງ 1 ລ້ານກວ່າຄົນ ແລະ ໃນພູມິພາກຕາເວັນອອກກາງສູງເຖິງ 500,000 ກວ່າຄົນ ຂໍສະໝັກເຂົ້າເປັນທະຫານພລີຊີບ ຫຼື ທະຫານຂ້າຕົວຕາຍ. ທັງນີ້ກໍເພື່ອເປັນການກຽມຕໍ່ສູ້ກັບສະຫະລັດອາເມລິການັ້ນເອງ. ໝາຍຄວາມວ່າ ການຕໍ່ສູ້ລະຫວ່າງອີຣານກັບສະຫະລັດອາເມລິກາໃນຄັ້ງນີ້ນັ້ນ ມັນບໍ່ແມ່ນສົງຄາມທຳມະດາທ່ານຜູ້ຊົມ, ແຕ່ເປັນສົງຄາມສັກສິດ, ເຊິ່ງພີ່ນ້ອງຊາວມຸສລິມທັງຫຼາຍນັ້ນ ພ້ອມທີ່ຈະພລີຊີບ ຫຼືວ່າຖວາຍຊີວິດໃຫ້ກັບສົງຄາມສັກສິດ ແລະ ປາບປາມສັດຕູຂອງພວກເຂົາເຈົ້າ, ນັ້ນກໍຄືອາເມລິກາໃນຄັ້ງນີ້ນັ້ນເອງທ່ານຜູ້ຊົມ. ເມື່ອອາເມລິກາເຫັນຄວາມສາມັກຄີ ແລະ ການເຄື່ອນໄຫວຂອງຄົນມຸສລິມແບບນີ້ແລ້ວ, ອາເມລິກາກໍຄົງຄິດໜັກສົມຄວນທ່ານຜູ້ຊົມ, ເພາະໃນໄລຍະຜ່ານມານັ້ນ ອາເມລິກາບໍ່ເຄີຍເຈີກະແສຕໍ່ຕ້ານໜັກໃນລັກສະນະແບບນີ້ມາກ່ອນ. ສ່ວນຫຼາຍແລ້ວ ປະເທດທີ່ສະຫະລັດອາເມລິກາເຂົ້າໄປຮຸກຮານ ແລະ ປະສົບຜົນສຳເລັດນັ້ນ ກໍລ້ວນແລ້ວແຕ່ມີຄວາມແຕກແຍກພາຍໃນປະເທດທັງນັ້ນ, ແຕ່ມັນແຕກຕ່າງກັບປະເທດອີຣານຢ່າງສິ້ນເຊີງທ່ານຜູ້ຊົມ. ສຸດທ້າຍແລ້ວ ຖ້າຫາກວ່າສະຫະລັດອາເມລິກາເລືອກທີ່ຈະໂຈມຕີປະເທດອີຣານນັ້ນ ກໍອາດຈະແລກມາດ້ວຍລາຄາທີ່ແສນແພງ ຫຼື ຄາດບໍ່ເຖິງກໍເປັນໄປໄດ້. ນີ້ຄືເຫດຜົນບາງສ່ວນທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ວ່າເປັນຫຍັງມາຮອດຕອນນີ້ ອາເມລິກາຈຶ່ງມີຄວາມລັງເລໃຈທີ່ຈະໂຈມຕີອີຣານ. ເພາະອາເມລິກາຄົງປະເມີນແລ້ວວ່າ ຖ້າຫາກວ່າໂຈມຕີປະເທດອີຣານນັ້ນ ຄົງໄດ້ບໍ່ຄຸ້ມເສຍ. ທີ່ສຳຄັນ, ລັດຖະມົນຕີກະຊວງປ້ອງກັນປະເທດຂອງຣັດເຊຍກໍໄດ້ອອກມາເປີດເຜີຍຕື່ມວ່າ ອີຣານນັ້ນມີຂີດຄວາມສາມາດທີ່ຈະໂຈມຕີທຳນຽບຂາວ ແລະ ເພັນຕາກອນຂອງສະຫະລັດອາເມລິກາໄດ້ຢ່າງສະບາຍ. ການອອກມາເປີດເຜີຍຂອງລັດຖະມົນຕີກະຊວງປ້ອງກັນປະເທດຂອງຣັດເຊຍໃນຄັ້ງນີ້ ຍິ່ງເຮັດໃຫ້ສະຫະລັດອາເມລິການັ້ນມີຄວາມຫວາດລະແວງໃນຄວາມສາມາດຂອງອີຣານຫຼາຍຂຶ້ນ, ເພາະບໍ່ແນ່ໃຈວ່າໃນຄຳເວົ້າຂອງລັດຖະມົນຕີປ້ອງກັນປະເທດຂອງຣັດເຊຍນັ້ນ ມີອີ່ຫຍັງເຊື່ອງຊ້ອນໄວ້ແດ່. ເພາະສະນັ້ນຈຶ່ງເຮັດໃຫ້ສະຫະລັດອາເມລິກາຍັງມີຄວາມກ້າໆກົວໆທີ່ຈະໂຈມຕີອີຣານຢູ່. ອັນນັ້ນຄືເຫດຜົນບາງສ່ວນທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ຢ່າລືມທ່ານຜູ້ຊົມ ກະລຸນາລໍຖ້າຕິດຕາມຮັບຟັງຮັບຊົມສະຖານະການໃນຕາເວັນອອກກາງໄປພ້ອມໆກັນ. ຖ້າຫາກວ່າມີຄວາມຄືບໜ້າຄືແນວໃດນັ້ນ, ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.